ສຸກຫຼືວ່າ ຜັກກະເສີມກີ້ນີ້ ແມ່ນ ການກິນ ລາບດິບກໍກິນ. ກ້ອຍແຫ້ງ ຈັກມັນກິນເດີ ອາໆຢູ່. ແມ່ນປ້າທີ່ວ່າອັນພາຍຸໝາກເຫັບຕົກຫັ້ນນະ ດີແຕ່ເພິ່ນຖືກຫົວໜ້າໃຈດີ ຫົວໜ້າຊ່ວຍມຸງຫຼັງຄາ ແລ້ວກໍຊື້ເຄື່ອງໃຊ້ຄົວເຮືອນໃຫ້ຕື່ມ ຊື້ພັດລົມ ຊື້ຕູ້ເຢັນໃຫ້ ແລ້ວກໍມຸງກະເບື້ອງໃຫ້ອ້າຍນ້ອງອີ່ແມ່ ມີຈັກຄົນ? ໜຶ່ງ ສອງ ສາມ ສີ່ ຫ້າ ຫົກຄົນ ຫົວປີທ້າຍປີ ລື່ນກັນ ລື່ນກັນປີໜຶ່ງປີ. ສະບາຍດີ ສະບາຍດີທຸກຄົນ ມາພົບກັບຊ່ອງຕິດສາວລາວນ້ອງສານອີກແລ້ວ. ມື້ນີ້ອີ່ພໍ່ໄປໃສ່ເບັດມື້ວານນີ້ ມັນໄປນອນຢາມເບັດມື້ວານນີ້ລະ ໃສ່ເບັດປາເຄິງນະ ມາເບິ່ງວ່າຊິໄດ້ຈັກໂຕ ຊິໄດ້ຈັກໂລມື້ນີ້. ແມ່ໄປເອົາຊິງ ເອົາຊິງເດີແມ່. ເອົາຊາມມາໃສ່ປານິນນີ້. ມີປານິນນີ້ ສຳລິດນອນລະ ນອນແຕ່ອັນ 9 ໂມງ ອັນນີ້ຍັງບໍ່ຕື່ນ. ມາເບິ່ງ ໂອ້ ປາເຄິງ ປາເຄິງ ປາສູດ ປານິນ. ໂອ້ ຕົວໃຫຍ່ຢູ່ປາເຄິງ ຄິດວ່າໄດ້ປາເຄິງເບິດ. ອັນນີ້ປາດຸກ ອັນຕາມປາເຄິງ. ຖ້າເບິ່ງ ດຽວອັນເອົາຊາມ ມີເອົາຊາມມາຖອກ. ເອົ້າ ຄືບໍ່ເອົາຊາມເອົາແມ່? ເອົາຄຸໄວ້ບໍ່ໄດ້. ຍັງກ້ອນໜ້ອຍໜຶ່ງຢູ່ພຸ້ນ ບໍ່ໄດ້ຖອກຊ້ຳ. ສະແກັດ ມັນກໍເປື່ອຍລະຫວາ ສະແກັດ. ຊາມຫັ້ນ ອັນ ເອົາໄປໃສ່ນ້ຳຢູ່ຫ້ອງນ້ຳ. ປານ້ອຍເຂົາ ເຂົ້າໝໍ້ກໍຖືກປາຫ້າໂຕນະ ໝໍ້ວານນີ້ກໍປາຫົກໂຕ. ອັນນີ້ເປັນປາສູດ ປາກະສູບ ປາປາກ ປາຕະພຽນ ປານິນ ປານິນຫັ້ນແຫຼະເນາະ ແປພ້ອມ. ປາປາກນີ້ຕົວໃຫຍ່ເນາະ. ໂອ້ ບັກກວາງໄດ້ຕົວໜຶ່ງ ຕົວໃຫຍ່ບັກປາ ໝຸນເຄິ່ງໆ ເປັນປານວ່າອັນ ຄວາຍງົວຊົນຄັບ. ເອີ ບໍ່ໄດ້ໄປຫຼາຍມື້ ບໍ່ມີນ້ຳມັນ. ມື້ຊືນ ມື້ວານນີ້ເຂົາເປີດປ້ຳນ້ຳຂຸຍ. ໂດຕື່ນ. ອໍ ສະເລີຍ. ປ້າ ຕົວນີ້ໃຫຍ່ ມັນ 10 ປາຍໂລອີກແລ້ວຫວາ 10 ໂລ. ເອົາຕັນກໍໄດ້ ຈະກິນຈຸ່ມປາ ເອົາຕົວນ້ອຍນີ້ຈຸ່ມ. ໄດ້ໂລປາຍນີ້ຕິ ຕົວນີ້ 2 ໂລ. ໄດ້ 2 ໂລພຸ້ນຕິບໍ. ອ້າ ຕົວນັ້ນໃຫຍ່ຂະໜາດ. ປາໂດ ເອັດຫຼອດກິນ. ປາໂດ ປາຄໍ່ເນາະ ປາສະໂດ. ປາຄໍ່ກໍປາຄໍ່. ເອັດຫຼອດ ເອັດສົ້ມຫວາ ເອັດຫຼອດ. ສົ້ມບໍ່ຮູ້ເຮັດ ເຮັດ ສົ້ມປາສະໂດ ເຂົາວ່າແຊບ. ເຮົາບໍ່ມັກປານໃດເນາະ ສົ້ມປາ. ຊິງເດ້ຊະ ໄດ້ບໍ່ 7-8 ໂລ. ໜວດມັນເຍີະໆ ເນາະ. ມາຕົ້ມໃຫ້ໝາເດ້ ປາດຸກ. ໂອ້ ເພິ່ນຢາກໄດ້ ໄດ້ ຕົວນີ້ໂພດຫັ້ນນະ ວ່າກະຕົ້ມບໍ່ເອົາຕົວນີ້ໂພດ. ບໍ່ເອົາ. ມັນຈະໄດ້ໂຕ 6-7 ໂລນີ້. ເອົາ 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 ດຽວໄປຝາກໄປ ຝາກ ຝາກໂດຍສານ ຝາກໂດຍສານ. ວ້າ ເອີ ນອນແລ້ວບັດນີ້ ນອນ ນອນແຕ່ດົນ. ປ້າ ປາບໍ່ ຕາຍ ເຂົາດີ້ນວາບວາບວາບຢູ່ເປົ່າ ຕາຍ. ເຮີ້ຍ ຊິມາຮອດ ຫົວນ້ອຍໆ ປາຕົວນີ້. ຊີມມັນລະ ເມືອກ ຊີມຊາ ຊ່າງເບິ່ງວ່າໄດ້ຈັກໂລໂຕນີ້ ໂຕນີ້ຄືຊິຮອດ 10 ໂລນີ້ແຫຼະ 9 ໂລ 10 ໂລນີ້ ມາເບິ່ງ. ເອົາ ຄືບໍ່ມັດມັນ 8 ໂລປາຍ 9 ໂລແທ້ເນາະ ເປະເລີຍ. 9 ໂລ ອ່ອນໜ້ອຍໜຶ່ງ ເປະ. ໂທລະສັບຂ້ອຍເດ້ຊັ້ນ ໂທລະສັບຢູ່ແປະໝໍ້ຫຸງເຂົ້າ ຕົວ 9 ໂລ. ຕົວນີ້ເດ້ ຕົວນ້ອຍເດ້ 9 ໂລເປະ. ເຫັນບໍ່ 9 ໂລເປະ. ເປະ ບໍ່ປາຍຫຍັງ ເປະເລີຍນະ. ມັນຕົວນ້ອຍເດ້. ຕົວນີ້ຊິໄດ້ຈັກໂລ? ເອົາໄວ້ເຮັດຈຸ່ມກິນ. ຈຸ່ມປາເຄິງແຊບ. ມື້ນັ້ນເທົ່າໃດເກາະ 2 ໂລ 8 ເນາະ. ສູ້ 2 ໂລ 2 ໂລ 3 2 ໂລ 2 2 ໂລ 3 ເນາະ. ຕົວນີ້ໄດ້ 2 ໂລ 3 ເບິ່ງຄືຊິໄດ້ໂລປາຍນີ້ແຫຼະ ເຮົາເບິ່ງ ພໍດີກິນ. ກວາງສ່ຳນີ້ແຫຼະ ພໍດູກັດ ພໍດີກິນແລ້ວເນາະ. ມາສັ່ງໃນໂລ 8 ເພື່ອມັນກິນ. ໂອ້ຍ ຍັງບໍ່ທັນຕາຍ ມັນຍັງງາບໆຢູ່ ໂຕນ້ອຍໆ. ປາຊະໂດນີ້ໄດ້ຈັກໂລ? ຊິລອດເກືອບ 2 ໂລເນາະ. ປາຊະໂດໄດ້ໂລ 8 ໂລ 8 ຂີດ. ແຄ່ໄດ້ 2 ໂລ. ຊິເຮັດຫຼອດປາ ຊິຫຼອດປາ ປາຫຼອດ. ອັນນັ້ນປານັ້ນໄປຂາຍຫວາ? ເອົາໄປຂາຍເນາະ ເອົາກິນຈີໝົດ. ແມ່ນ້ອງຮັກຊິເອົາ ປາຫຍັງ? ຝາກ ສອງໂຕ ໂຕໃຫຍ່ໆຊະ ບໍ່ໄດ້ປາໄນເນາະ ປາໄນລະມີໄຂ່ຫຼາຍ. ປາໄນບໍ່ໄດ້ ຍາມຝົນພຸ້ນ. ອັນນີ້ພໍ່ບໍ່ໄດ້ໄປຫຼາຍມື້ລະ ໄປມື້ວານນີ້ ຫາກໍໄດ້ນ້ຳມັນມື້ຊືນນັ້ນ ໄປມື້ວານນີ້ ເພາະບໍ່ມີນ້ຳມັນໄປເດ້. ລົດເຕັມຖັງແລ້ວເນາະ ບໍ່ຄ່ອຍໄດ້ໄປໃສ ໄປຂີ່ຢູ່ແຖວບ້ານນີ້. ຢາກອອກໄປເກັບຜັກຢູ່ເວີຍ ຢາກກິນຊຸບຜັກ ອັນຜັກຫຍ້າຄວາຍຫັ້ນນະເນາະ ຢູ່ບ້ານເອື້ອຍອູ້. ໄປເກັບມື້ນັ້ນກັບເອື້ອຍອູ້ ມາຊຸບແຊບໆ ຄິດຢາກອີກ. ຢ້ານລາວບໍ່ວ່າງບໍ? ບໍ່ວ່າງລາວບໍ່ມີໝູ່ໄປ ຊວນສາວສຸໄປກໍຄາວຽກ. ເອົ້າ ມັນຍັງເໜັງຢູ່ເນາະ. ໄປວຽກຄາສົມລິດ. ເຫຍື່ອລ່ອນຕາຍ ເຫຍື່ອລ່ອນຕາຍ ໂອ້ ຕາຍແລ້ວນີ້ ປາຕາຍຈົນໝົດເລີຍ. ປານິນ ອັນປານິນ ປານີ້ນະ ແມ່ນຊິເອົາໄປຂາຍ ສົ່ງໄປຂາຍຢູ່ຕະຫຼາດ. ໄດ້ຈັກໂລນີ້ເນາະ? 3-4 ໂລກາຍຫວາ? ປະມານນັ້ນແຫຼະ 4-5 ໂລ. ສົ່ງໂລລະກໍ 40 ພັນ 50 40. ໃຫຍ່ກໍເອົາຫວາໂຕ ສົ່ງໂລ 50 9 ໂລພໍດີ. ເອີ 40 ເຂົາເຈົ້າຂາຍຢູ່ຕະຫຼາດກໍໂລ 50 60. ໂຕໜຶ່ງ 2 ໂລປາຍ. ໂຕນັ້ນຊິເອົາໄປກິນ ເດ້ ປາໂດ 170,000 ນະ ເຄິ່ງຂອງ ປາເຄິງນີ້ຂາຍກິໂລໜຶ່ງ 170,000 ແຕ່ກີ້ຂາຍ 150,000 ມັນຂຶ້ນແລ້ວ ຫາໄດ້ຕົວນ້ອຍຄ່ອຍເອົາເນາະ ເພາະວ່ານ້ຳມັນຂຶ້ນເດ້. ເປັນຄວາມມັນດື້ ແຕ່ລະມື້ບໍ່ໄດ້ເຮັດອີຫຍັງ ເອົາເຢິງ ມີແຕ່ອຸ້ມເອົາມັນນີ້ ຂະໜາດນອນກໍຍັງຝັນວ່າອຸ້ມເອົາມັນ ຂະໜາດນອນກໍຍັງຝັນວ່າອຸ້ມເອົາບັກເຢິງຢູ່ເນາະ ເຢິງເນາະ. ເອີ ມີແຕ່ບໍ່ລະເມີອັນອື້ໆເນາະ ມາເຢິງ ອື້ ອື້ ໂອ້ຍ ບັກແກ້ມ ປາ ກຳປາ. ເອີຍ ເອີຍ ເປັນຫຍັງ ເປັນຫຍັງວະ? ໂອ້ ຢູ່ໃນລອບບໍ່ຮອດ 5 ນາທີ ດຽວກໍໄຫ້ອອກ. ອ້າວ ເດັກຂີ້ ເຮັດຫຍັງ? ໂອ້ ອຶຫວາ ອຶ ອຶຫວາ ວ່າຫຍັງ? ແດດຮ້ອນ ຮ້ອນເຈັບຫົວເລີຍມື້ນີ້. ເອີ ເອີ ຕຶງເດີຍ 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 ຕຶງເດີຍ. ອື່ນ ຄວາມເກັ່ງເດ້ນີ້ ເກັ່ງເດ້ນີ້ ເກັ່ງອະເດ້ນີ້ນາ ໄປໄດ້ໝົດອະເດ້ນີ້ນາ. ຢາກອອກອະເດ້ຫັ້ນ ແລ້ວກໍໄຫ້ແຫຼະ. ເອີຍ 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 ເອົາມືແຍ່ເດີ. ເຢິງ ບາຍບາຍດູ ແມວ ແມວ. ເອົາກາບເດ້ ເປັດຮ້ອງແນວໃດ? ເປັດຮ້ອງແນວໃດ? ກາບ ກາບຫວາ ເປັດຮ້ອງກາບ ກາບ. ເອີ ໂອ້ຍ ນີ້ໄປເອົາມືຈຸກນະ ແອະ ແອະ ແອະ. ອັນນີ້ແມ່ນອີແມ່ໄປຕະຫຼາດໄປຊື້ເຄື່ອງຈຸ່ມມາເນາະ ຊື້ຜັກ ມີຜັກບົ້ງ ຜັກບົ້ງ ຜັກຫຸ່ມ ແລ້ວຜັກອັນຫຍັງເກາະ ກາດຂາວ ແລ້ວກໍມີເຫັດເຂັມທອງ ເສັ້ນລອນ ຫຼືວ່າວຸ້ນເສັ້ນ ຫອມບົ່ວ ອີ່ຫຍັງອັນນັ້ນ ບົວລະພາ ແລ້ວກໍເປັນແຈ່ວສຸກີ້ເນາະ ແລ້ວກໍມີວາຊາບິພ້ອມ ຊິມາເຮັດຈຸ່ມປາເຄິງກິນມື້ນີ້ນະ. ແລ້ວກໍອັນນີ້ ຍໍຂາວເນາະ 30 ກີບຫັ້ນນະ 1 ກິໂລຈ້າ. ວ້າ ເບິ່ງອັນແມງເມົາອອກມາເດີພຸ້ນ. ດຽວມັນກໍຝົນຕົກແຫຼະຕອນເດິກໆນີ້ ເບິ່ງຊົງນີ້ນະ. ເດ້ ໂຕປາ ເອົາໂຕປາອີ່ພໍ່ຫາໄດ້ມື້ເຊົ້ານີ້ນະ ມື້ສວຍນີ້ນະ ມາເຮັດຈຸ່ມ. ໂຕນີ້ 2 ໂລ 3 2 ໂລ 3 ຂີດ ໂຕໃຫຍ່ຫັ້ນລະຂາຍລະ ລະເອົາໂຕນ້ອຍນີ້ມາເຮັດຈຸ່ມກິນ. ຊອຍຍໍຂາວ ເຈັບຫົວຂະໜາດນີ້ ເພາະວ່າຮ້ອນຫັ້ນນະ ແດດຫັ້ນແດດວ່າ ໄປຢູ່ໃສກໍຮ້ອນ ຢູ່ໃສກໍຮ້ອນ ຕູບກໍຮ້ອນເນາະແມ່ເນາະ. ຮ້ອນ ເດີ ເບິ່ງຄືຊິຢູ່ອັນເຢັນເດ້ ຕູບກໍຮ້ອນ ເຈັບຫົວຂະໜາດ ເຈັບສອງເບື້ອງເລີຍ ກໍຄືວ່າເປັນເລະ ນັ້ນເລະເດ້ວະ ຍໍຂາວນີ້ນະ. ມັນບໍ່ກອບແກບ ມັນບໍ່ສົດບໍ່ງາມແລ້ວເນາະ ເຫຼືອສອງອັນ ນີ້ຊົມພູ ຂອງເກົ່າເດ້. ຈຸ່ມປາເຄິງແລ້ວໃສ່ອັນສະໄບນາງ. ຂະໜາດຝົນຕົກກໍຍັງບໍ່ໜາວບໍ່ເຢັນນະ. ເຂົາວ່າຊິມີພາຍຸມາອີກວ່າ ວັນທີ 25 ວັນທີ 29 25 29 25 ກໍວານນີ້ ເມື່ອຄືນນີ້ກໍຝົນໜ້ອຍໜຶ່ງ. ຝົນແຕ່ກໍຍັງຮ້ອນໆ. ເຮືອນປ້າທີ່ວ່າອັນພາຍຸໝາກເຫັບຕົກຫັ້ນນະ ດີແຕ່ເພິ່ນຖືກຫົວໜ້າໃຈດີ ຫົວໜ້າຊ່ວຍມຸງຫຼັງຄາ ແລ້ວກໍຊື້ເຄື່ອງໃຊ້ຄົວເຮືອນໃຫ້ຕື່ມ ຊື້ພັດລົມ ຊື້ຕູ້ເຢັນໃຫ້ ແລ້ວກໍມຸງກະເບື້ອງໃຫ້ ມຸງຫຼັງຄາຫັ້ນນະ. ອັນ ເທົ່າໃດເກາະ ເພິ່ນວ່າຊ່ວຍ 10 ລ້ານວ່າຊັ້ນ ຊ່ວຍມຸງຫຼັງຄາຫັ້ນນະ. ມາຊື້ເຄື່ອງ ເພິ່ນເຮັດວຽກອັນໃດກໍແມ່ ເພິ່ນຍັງເຮັດແກະກະທຽມຫັ້ນຫວາ? ອໍ ເຂົ້າຕົ້ມ ຫໍ່ເຂົ້າຕົ້ມ ຫໍ່ເຂົ້າຕົ້ມກັບອັນໄປອະນາໄມອັນຫ້າງຄຳເຂົາ. ໂອ້ ເຈົ້າຂອງມັນເປັນຂາຍຄຳຫວາ? ໂອ້ ໄປຫໍ່ເຂົ້າຕົ້ມໃຫ້ເຂົາ ແລ້ວກະເຈົ້າຂອງຮ້ານຄຳມັນຕິຊ່ວຍ. 1,200 ຫັ້ນແຫຼະ ຫໍ່ເຂົ້າຕົ້ມແດ່ 5,000 ແດ່. ເອີ ເພິ່ນເຮັດສອງ ເຮັດຫໍ່ເຂົ້າຕົ້ມແດ່. ບ່ອນດຽວກັນຫວາ? ຮະ? ບ່ອນດຽວກັນຫຼືສອງບ່ອນນີ້? ສອງບ່ອນ. ໂອ້ ເພິ່ນ ເພາະວ່າປ້າຫັ້ນເຮັດວຽກອັນຫໍ່ເຂົ້າຕົ້ມຊ່ວຍເຂົາເຈົ້າຫັ້ນນະ ແບບວ່າຮັບຈ້າງຫໍ່ເຂົ້າຕົ້ມຫັ້ນນະ ເຂົ້າຕົ້ມມັດຫັ້ນນະ. ເຂົ້າຕົ້ມອັນງານບຸນງານ ເປັນງານບຸນງານຫຍັງ ແລ້ວເຂົາເຈົ້າຈະມີເຂົ້າຕົ້ມກະເດ້ເນາະ ແລ້ວເຂົາເຈົ້າກະຈ້າງຄົນໄປຫໍ່ຊ່ວຍຊີ້ນະ. ແລ້ວກະເພິ່ນໄປເຮັດອັນແມ່ບ້ານອະນາໄມຮ້ານຄຳ ລະດີແຕ່ຖືກອັນຫົວໜ້າໃຈດີທັງສອງເລີຍ. ເພິ່ນຈະເຮັດຢູ່ສອງຮ້ານເດ້ເນາະ ສອງບ່ອນ. ປີໃໝ່ນີ້ເພິ່ນເອົາອັນເຮືອຫ້າຫົນເດ້ແຫວນ. ແມ່ນຫວາ? ປີໃໝ່ອັນ ປີນີ້ນະ ອັນເຂົ້າດາວຫັ້ນຫວາ? ປີໃໝ່ສາກົນວ່າອັນຫົວໜ້າເພິ່ນເອົາຄຳໃຫ້ຫ້າຫຸນພຸ້ນນະ. ວ້າ ໃຈດີເນາະ. ໄປເຮັດແມ່ບ້ານແດ່ຫັ້ນນະ ແບບເຮັດດີໃຫ້ເພິ່ນເດ້ ເຮັດດີນຳເຂົາ ເຂົາກໍຮັກເນາະ ເຂົາກໍຮັກ ເຂົາກໍແພງ ເຂົາເອັນດູນະ. ລະອັນຫົວໜ້າທັງສອງບ່ອນຫັ້ນນະກໍຊ່ວຍເພິ່ນ ເພາະວ່າໝຸ່ນໝົດເລີຍ ບໍ່ມີຫຍັງດີເລີຍນະ. ລະຫົວໜ້າທັງສອງບ່ອນເພິ່ນກໍຊ່ວຍມຸງຫຼັງຄາ ຊ່ວຍຊື້ ຍັງວ່າໂຊກດີ. ລະພີ່ນ້ອງອ້າຍເອື້ອຍນ້ອງກໍພາກັນຊ່ວຍຄົນລະເລັກລະນ້ອຍ ຊ່ວຍຕາມກຳລັງຊັບທີ່ເຮົາມີ. ດີແຕ່ຖືກຫົວໜ້າໃຈດີ. ເຫັນອັນພວກອິນຟູ ເຫັນຄົນດັງເດ້ ເຂົາໄປຊ່ວຍຢູ່ ແຕ່ວ່າເຮືອນປ້າຫັ້ນຢູ່ໃນເນາະ ຢູ່ໃນເນາະ ເຂົາເຈົ້າໄປບໍ່ຮອດນະ. ນາຍບ້ານໄປເອີ້ນເອົາຫັ້ນ ໄດ້ໄຂ່ຫົກໜ່ວຍ ມັນວ່າ ກະດຽວສອງໜ່ວຍ ໄດ້ໄຂ່ຫົກໜ່ວຍ ເວົ້າຄຶ້ມໆວ່າລະສອງໜ່ວຍ ໄດ້ໄຂ່ຫົກໜ່ວຍ ເງິນ 200,000 ມຸ້ງອັນໜຶ່ງ ສາດອັນໜຶ່ງ. ນາຍບ້ານມາຊ່ວຍແມ່ນ ນາຍບ້ານກໍເປັນທຶນລັດຖະບານຫັ້ນຕິບໍ່ເນາະ? ເອີ ເຂົາມາແຈກໃນຕາ ເຂົາແຈກຫຼາຍປານນີ້ເທົ່ານັ້ນ. ເອົາມາຫຼາຍຄົວເຮືອນເດ້ ຜູ້ເຂົາທຸກເຮັ່ງກວ່ານັ້ນກໍມີອີກໄດ໋ ແບບມີແຕ່ຜູ້ເຖົ້າຢູ່ ອັນ ຢູ່ເອງຫັ້ນນະ ຢູ່ລຳພັງຫັ້ນນະ. ປ້າກະມີແຕ່ລູກຊາຍຄົນດຽວ ອັນສາມີເພິ່ນລະແມ່ນເສຍແລ້ວ. ພວກທີ່ອັນຖືກອັນພາຍຸໝາກເຫັບນີ້ນະ ໂທໄປຊື້ຢູ່ພຸ້ນເອົາ. ຈັກມັນກໍບໍ່ໄດ້ໄປ ບໍ່ໄດ້ບອກ. ອັນນີ້ຊິມາຊອມຜັກ ຢູ່ແຖວ ຈັກອັນບໍ່ຮູ້ມັນມີຈັກສາຂາພຸ້ນແຫຼະ ອັນ ແຕ່ເຮົາເຫັນ ມັນແມ່ນຢູ່ດອນກອຍ ໜອງໄຮພຸ້ນ. ຜົວອີ່ໃໝ່ກໍເຮັດວຽກຢູ່ຫັ້ນ ເຫັນເຂົາເອົາລົງເຟສຫັ້ນເດ້. ສັ່ງເຂົາກໍຈະມາໃຫ້ຕິ ເຂົາກໍຊ່ວຍ ຫຼືວ່າແນວໃດ. ຖ້າຊິມາພາຍຸອີກ ມັນຮຸກແລ້ວເນາະ. ມັນວ່າຮອດວັນທີ 29 ນີ້ ຊິມາອີກ. ໂອ້ຍ ລອງຖ້າເບິ່ງ. ນ້ຳກໍບໍ່ມາ ໄຟກໍບໍ່ມາ ກໍຈະຊິກໍ່ສ້າງແນວໃດ. ມາແລ້ວ ມາແລ້ວແມ່ນບໍ່? ມາແລ້ວ. ເພິ່ນຍັງໄປນອນຢູ່ເຮືອນປ້າຄຳຢູ່ຫວາ? ບໍ່ ເພິ່ນນອນແປງເຮືອນຄົວວ່າຈະເອົານັ້ນມຸງ ນອນຢູ່ເຮືອນຫັ້ນ. ເອີ ເອົາຜ້າຢາງມຸງ ຮ້ອນໆນີ້. ເອີ ເອົາຜ້າຢາງມຸງແລ້ວນອນ. ຕະກີ້ລອງຮັບຈ້າງແກະກະທຽມ ເດັກນ້ອຍ ໂລລະ 500 ຫວາ? ໂລໜຶ່ງ 500 ກີບ. ເປົາລະແສນ ເປົາໜຶ່ງແສນໜຶ່ງ ເປົາໜຶ່ງມີຈັກໂລລະບັດນີ້? ມັນ 30 ໂລຕິເປົາ ເປົາໜຶ່ງ 30 ໂລ 30 ໂລ ຫຼືວ່າ 20 ຄືວ່າຕອນນັ້ນວ່າ ອັນຫຍັງວະ ປາຂູດ ປາຄຳວ່າ ໂລໜຶ່ງ 500 ກີບ ວ່າປ້າ ແກະຈັກໂລຈັ່ງຊິໄດ້ເງິນຮອດແສນ. ນັ່ງແກະກະທຽມຈີນ ນ້ອຍໂພດ ເຮັດອັນອື່ນເອົາ. ເອື້ອຍຜູ້ທີໜຶ່ງເນາະ ເອື້ອຍຜູ້ທີໜຶ່ງ ລູກກົກຄົນນັ້ນຜູ້ຊາຍ ແລ້ວມີອ້າຍອີກຜູ້ໜຶ່ງ ແລ້ວມີເອື້ອຍອັນຜູ້ທີ່ອັນ ເຮືອນລາວຖືກພາຍຸໝາກເຫັບນີ້ແຫຼະ ແລ້ວກໍມີເອື້ອຍຜູ້ໜຶ່ງອັນທີ່ອັນ ຢູ່ວຽງທີ່ຕອນນັ້ນອັນ ຕອນຕິກຂຶ້ນໄປວຽງ ຕິກໄປນອນຫັ້ນນະ ຫັ້ນ ແລ້ວຈຶ່ງແມ່ນອີແມ່ ແລ້ວຕໍ່ມາຈຶ່ງແມ່ນບ່າວຕັນຫັ້ນ ພໍ່ນ້ອງຕິກແກ້ວ ເປັນລູກຊາຍຫຼ້າ ຄອບຄົວອີແມ່ ອ້າຍນ້ອງອີແມ່ ມີຈັກຄົນ? ໜຶ່ງ ສອງ ສາມ ສີ່ ຫ້າ ຫົກຄົນ ຫົວປີທ້າຍປີ ລື່ນກັນ ລື່ນກັນປີໜຶ່ງປີໜຶ່ງ ຕາ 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 ຄືວ່າກົງນ້ອຍຫັ້ນນະ ກົງເຍີ. ໂອ້ ລືມ. ຕົ້ມແຈ່ວ ເຍີຊຸມເດີ ແນວອັນ ອີພໍ່ເດ້ ພໍ່ບໍ່ຢູ່ລະ. ເຮັດຫຍັງ? ໂອ້ຍ ມັນມີ ມັນເບ ມັນອອກ ມັນໜີຈາກຫັ້ນລະ ວ່າຄລິບນີ້ມັນສອງໂຕ ແມ່ນຫຍັງ? ມັນງ່າຍໆ ເ ອ້າວ ມັນບໍ່ຜ່ານ ມັນວ່າມັນເປັນໜີ້ໂຄດ ມັນຫາກໍບໍ່ໄດ້ ໄປເບິ່ງກັນອີກຢ່າງ ກໍຂາຍເຄື່ອງສຳອາງໄປບໍ່ລອດ ຕິດໜີ້ອັນ ມາລົງທຶນເດ້ ໄດ້ເຊັງອອກວັນນີ້ນະ ເຊັງຫາດອກ ຖາມເປັນຂອງ ອັນ ໝູ່ນ້ອງສາວ ປ້າ ເຮົາກໍຊິບໍ່ແມ່ນແນວນັ້ນ ມັນໂລະເຄື່ອງສຳອາງອອກເບິດ ແລ້ວມັນຊິໄປເບິ່ງເຂົາເຈົ້າກຣີດຢາງໃຫ້ແມ່ມັນ ເຂົາມີສວນຢາງ ເຂົາມີສວນຢາງ ໃຜໄດ້ມີສວນຢາງ ເຮົາເອງຊິ ເຮົາບໍ່ມີສວນເດີເລີຍ ເຮົາບໍ່ມີອັນເດີເລີຍ ເຄື່ອງຫຼາຍ ໂລະອອກ ອາຍາວ່າ ມີແຕ່ເປັນຕາເອົາ ອາຍາວ່າ ຜູ້ຫຍິງວ່າ ມັນກໍມີຫັ້ນແຫຼະ ເປັນຫົວນະ ນີ້ເຂົາເຈົ້າມັດຈັ່ງຊີ້ມາເນາະ ບຸ ມັນຍາວແລ້ວກໍຊິມາຕັດມັນ. ລ້າງແລ້ວ ແລ້ວກໍພ້ອມກິນແລ້ວເດ້ນີ້ ປຸງນ້ຳຊຸບແລ້ວກໍຄ້າງໝໍ້ເລີຍ. ແກະຖົງມາແລ້ວກໍລ້າງ ເພາະວ່າບໍ່ຮູ້ວ່າມັນນັ້ນ ທານອີ່ຫຍັງມາເດ້ເນາະ. ໂອເຄ ຮຽບຮ້ອຍ ຜັກຂອງເຮົາມື້ນີ້ ເຕັມຊາມບັກໃຫຍ່ເລີຍ. ແຈ່ວ ອັນນີ້ກໍຄືແຈ່ວສຸກີ້ ແຈ່ວຖົ່ວ ນ້ຳຈິ້ມຖົ່ວ 20,000 ນີ້ຫວາ ຖົງ 20,000 ຢູ່ປະເທດລາວເຮົາແບບວ່າດາດ ຫຼືວ່າຈຸ່ມເນາະ ໝູກະທະອີ່ຫຍັງນະ ແລ້ວແມ່ນມັກກິນແຕ່ນ້ຳຈິ້ມຖົ່ວນີ້ແຫຼະ ເອີ້ນວ່າແຈ່ວສຸກີ້ ອັນ ກິນກັບເຝີ ເຝີຄືກັນ ເຝີລາວ ແຊບ ແຊບ. ເຂົາບົດອັນໝາກຖົ່ວດິນໄປຄ້ຽວໃສ່ກັບນ້ຳມັນຊັ້ນຕິເນາະ ວິທີເຮັດແຈ່ວ ນົມພ້ອມຫວາ ແລ້ວກະຊິມາປົນໃສ່ກັບແຈ່ວຄຸນນັດຄືເກົ່າເນາະນີ້ ແຈ່ວຄຸນນັດ ອູ້ ແຈ່ວເຜັດ ແຊບໆເດ້. ປົນກັບແຈ່ວອັນນີ້ ແຈ່ວອັນນີ້ຫັ້ນຢາກອອກຫວານ ແຈ່ວອັນນີ້ມັນອອກສົ້ມ ຢາກອອກສົ້ມເນາະ ສົ້ມເປັນສົ້ມຫວານຫັ້ນນະ ແຊບໆ ຕິກລະມັກໆ ໃຫ້ເຮືອນເຮົາມັກເບິດ. ຜູ້ໃດບໍ່ເຄີຍກິນລອງເອົາໄປລອງເບິ່ງເດີ ແຊບເດ້. ກ່ອງນ້ອຍພໍດີ ແຕ່ວ່ານີ້ນ້ອງສາວຊື້ກ່ອງໃຫຍ່ມາ ຢ້ານມັນແບບຫຼາຍເກີນໄປຫັ້ນນະ. ອະລ່ອຍເວີ ເອົາໄປໃສ່ກິນໃສ່ກັບອັນກະທຽມ ໝາກເຜັດ ໝາກນາວຈັ່ງຊີ້ ພໍດີເລີຍ ພໍດີແຊບເລີຍ. ແລ້ວກໍຊິມີອັນນີ້ ແຈ່ວວາຊາບິພ້ອມ ເອົາໄປຈຸ່ມກັບຊີ້ນປາ. ບາງຄົນກໍມັກ ບາງຄົນກໍບໍ່ມັກ ແຕ່ວ່າແຕ່ກີ້ຕິກກໍບໍ່ກິນເດ້ ແຕ່ດຽວນີ້ຮູ້ສຶກວ່າມັກ ແລ້ວຈ້ຳກັບປູອັດນີ້ແຮ່ງແຊບ. ແຊ ແຊບ. ປົນອີກກ່ອນ ປົນອີກນິດໜຶ່ງ. ຄິດວ່າເປັນໜັງສືຫວຽດ. ບໍ່ ຖ້າເຕີມອັນແຈ່ວອັນຄຸນນັດນີ້ຫຼາຍກ່ອນເດເນາະ ມັນຢາກອອກສົ້ມເດ ແຈ່ວຄຸນນັດນະ ມັນສົ້ມໝາກນັດເນາະ ແມ່ນຕິບໍ? ຕ້ອງແມ່ນຫັ້ນແຫຼະ. ບໍ່ ຖ້າໃສ່ໝາກນາວກໍໄດ້ເລີຍ ອັນນີ້ນະ ຄືເອົາອັນກະທຽມກັບໝາກເຜັດໃສ່ລະແມ່ນຮຽບຮ້ອຍ ແຊບເລີຍ. ອັນນີ້ແມ່ນອັນເອົາອັນກ້າງປາ ເອົາກະດູກປາລົງ ແລ້ວກະຜັກລົງລະ ດຽວຖ້າມັນຟົດ ແລ້ວກະເອົາອັນຊີ້ນປາລົງ ແລ້ວກະອີ່ຫຍັງເກາະ ວຸ້ນເສັ້ນຫັ້ນນະ ກະຢອກຂາວ. ອັນນີ້ແມ່ປິນແກ້ວມາແລ້ວ. ປ້າພຸ້ນ ອັນນີ້ຍັງບໍ່ປ່ຽນເຄື່ອງ ຍັງໃສ່ຊຸດນັກຮຽນ. ຫິວນົມແຮງລະ ຫິວນົມ. ກຳລັງເຮັດນົມໃຫ້ອັນສຳລິດ. ຕັບເຍີະເນາະ ອັນໂຕ 2 ໂລປາຍ. ນີ້ນະ 2 ໂລປາຍ. ເພິ່ນໄດ້ໂຕ 9 ໂລກັບໂຕ 2 ໂລ. ໂອ້ 9 ໂລ 9 ໂລເປະກັບ 2 ໂລ 2 ໂລປາຍ 2 ໂລ 3 ບໍ? ສອງໂຕ. ເພິ່ນວ່າເຂົາໄດ້ 60 ປາຍໂລພຸ້ນ ເພິ່ນວ່າ ຕອນເພິ່ນບໍ່ໄດ້ໄປ ເພິ່ນຢາກໄປເອງ ພໍດີໄດ້ນ້ຳມັນແລ້ວໄປ. ມື້ນີ້ກໍໄປເລາະຊື້ນ້ຳມັນແລ້ວກໍໄປອີກ. ໄປຍາມມັນຖືກເນາະ ຍາມນີ້ຕົວຢູ່ທີ່ຢູ່ວ່າ ຢອກຂາວຂອງປອມ ຢາງນະ. ຢອກຂາວໃສ່ກັບຊີ້ນປາ ລົງມື້ໜຶ່ງກໍສຸກແລ້ວຊີ້ນປາ. ມາ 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 ຕາວຽງ ມາເດີທຸກຄົນ ກິນເຂົ້າແລງນຳກັນເດີ ກິນຈຸ່ມປາເຄິງ. ອີພໍ່ບໍ່ຢູ່ ແມ່ນອີພໍ່ໄປອັນໃສ່ເບັດອີກລະ ໃສ່ເບັດປາເຄິງອີກລະ. ປາດຸກຕິ ໄດ້ປາດຸກນ້ອຍຕິ. ເຫັນແຮງຫຼວງໂພດຂາຍປາດຸກ ປາດຸກຕົວນີ້ ປາດຸກລ້ຽງນະ ປາດຸກລ້ຽງ. ມັນວ່າປາດຸກຣັດເຊຍ. ລ້ຽງເຂົາຂາຍໄດ້ກໍ 40 ຫຼືວ່າຢູ່ຕະຫຼາດ 45 ວ່າ ມັນຂາຍ 30 ກໍ ເຮີ້ຍ ໄມ່ຮູ້ນີ້ນະ 10 ໂຕ 30 ຫວາ? ໜ້າໝົດແມ່ ເຈົ້າເຮັດອັນນີ້ແມ່. ມາປີ້ງ ເອົາມາລ້ຽງເອົາແມ່. ລ້ຽງຊິ ກໍໄປຖາມຜູ້ລ້ຽງຕົວນັ້ນນີ້ ເອງມັນວ່າເຫັນວ່າປ້າ ລ້ຽງ ບໍ່ກໍໄດ້ ມັນຂຶ້ນລ້ອຢູ່ຊັ້ນນະ ບໍ່ນອນແລ້ວມັນຂຶ້ນລ້ອຢູ່ທີ່ດື້ເຂົາ ຄືບໍ່ເອົາຖ້ວຍນ້ອຍ. ໂອ້ ຢ່ານອນແລ້ວທີ່ນີ້ ເຮັດແຈ່ວແລ້ວບໍ່? ເອັດເຊີນຖ້ວຍ ຄືບໍ່ເອົາຖ້ວຍຈານນ້ອຍມາ. ອ້າວ ຢາກຂຶ້ນມາເລີຍ. ມາ ມາຊື້ ເອົາເຂົ້າອັນເນາະ ເຂົ້າອັນເນາະ ສະແກ້ວ ເອົານີ້ເນາະ. ໂອ້ ເຮັດແຈ່ວແມ່ ເຮັດແຈ່ວຕັ້ງນີ້ແມ່ ແຈ່ວອັນນັ້ນ ແຈ່ວສະມາລີ ແຈ່ວອັນດຽວແມ່. ເຄີຍໄປຢູ່ ບໍ່ໄດ້ເອີ້ນສ່ຽວຊະແລ້ວເນາະ. ມັນກໍບໍ່ໄດ້ຢາກຢູ່ແລ້ວສູ. ມັນຢູ່ຫັ້ນກໍກິນໄປກິນມາ. ໂອ້ ຢູ່ອັນກິນ ເອົາມັນເຂົ້າ ມັນຢູ່ແລ້ວມັນເອົາໄປພຸ້ນແມ່ ມັນກິນຢູ່ພຸ້ນແມ່ ກິນຢູ່ພຸ້ນ. ໂອ້ ກ້ອນເອປານນັ້ນ ມັນທັບບໍ່ແຕກ. ຕ້ອງມີໂຍດ. ເມື່ອຍກິນເບຍ ມັນກິນເບຍຄົນງາມ. ໄປກິນຫົວ ນ້ອງເອົາໄປໄກໜ້ອຍສິ ໄປກິນຢູ່ບໍ່ ຢູ່ອັນ ຢູ່ຫັ້ນລະ ໄກວ່າ ອີປິ່ນຈະກິນອະໄລລະ ປິ່ນເອົາສົມລິດ ຈັບ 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 ອ້າວ ນີ້ມັນເປັນຫຍັງແມ່? ນີ້ທາງໜ້າເລີຍ. ເຂົາເຮັດພິທີມອບນຳພ້ອມ ມອບທານ. ທັນສຸກເຫຼືອ? ທັນຍັງ ບໍ່ ສຸກແລ້ວ. ກໍວ່າກິນແລ້ວເລີະລາ ມັນສຸກແລ້ວຫວາ? ໄກ່ມັນສຸກ. ຫົວມັນກະຕົ້ມດົນເລີຍຕິ ຄືແຈ່ວອັນນັ້ນ ແຈ່ວຫຶ້ນນະ. ເຮັດສອງຖ້ວຍແມ່ ເປັນກະວ່າ ອັນນີ້ມັນແຈ່ວນັ້ນ ແຈ່ວວາຊາບິ ບໍ່ໄດ້ອັນນັ້ນມາ. ມັນໄດ້ແລ້ວບັດນີ້ ຕັກໃສ່ຖ້ວຍຈານ. ຕັກໃສ່ນີ້ເລີຍເນາະ. ປິ່ນບໍ່ລອດມັນນະ ອີປິ່ນເອົາໄປເຄີຍພັດລົມ ລວມຕົກເລີຍຍັງ ໄວໄດ້ມືໄວ ຢ່າເຄີເລີຍເດີ ສາຍ ປິ່ນ ມານີ້ແມ່ເຈົ້າເຮີ້ມໃຫ້ໄປກິນ ອີປິ່ນກິນຊະໄວ້ ເຮີ້ມກິນຊະໄວ້ ຖ້ວຍກໍບໍ່ມາຄົບ ມັນບໍ່ຄົບຕິຕຸ້ຍ ແລ້ວເອົາໄປ ເອົາຈານນ້ອຍມາເລີຍ ມາເສີແຈ່ວອັນວີນ ແລ້ວບັກນັ້ນວ່າ ບອກໄວ້ ລໍມັນກິ້ງໄປກິ້ງມາແມ່ ບໍ່ຢູ່ອະ ມັນຍັງຮ້ອນ ຊິນອນງ່າຍເປັນຫຍັງ ຫົດມື້ລະນີ້ ນ້ຳຫວານຄືເດີ ມັນສະເບິດເລີຍ ກິນປາ ໄດ້ອັນ ເອົາຕອບໄປເລີຍ ແລ້ວລະຕູບນ້ອຍ ແລ້ວລະ ຍັງໄປຊື້ເຄື່ອງເຂົາ ຄືເຮັດໄກ່ເລີຍ ຢູ່ຫັ້ນເລີຍ ຈະຢູ່ທີ່ນີ້ ຫົດເບິດ ມາກິນດູ ເທົາບໍ່ເຫັນ ມັນຍັງບໍ່ທັນນັ້ນເລີຍ ເອົາລົງເມື່ອກີ້ນະ ມັນຢ້ານມັນຢູ່ລຸ່ມນີ້ ນ້ຳລາຍ ເຈົ້ານີ້ເດິກແລ້ວມັນສະຫຼຸບແລ້ວເນາະເຈົ້າເນາະ ເຈົ້າອັນມື້ອັນເກົ່າ ກິນຫ້າ ບໍ່ ນອກເບິ່ງມັນດິບຫອມ ຊິບໍ່ມີ ໃຄແຕ່ວ່າຫອກກຳໜຶ່ງມັນກໍຢູ່ແລ້ວ ກ່ອນເປັນໄຂ້ແລ້ວບໍ່ ບໍ່ ຈຳຫຼາຍແລ້ວບໍ່ ຄືຫົວ ແວ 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 ຄິດຮອດແມ່ເຖົ້າບໍ່ ຈັ່ງຊີ້ ນີ້ແມ່ເຖົ້າກໍໂທມາ ຄິດຮອດແມ່ເຖົ້າບໍ່ ເອົ້າ ແຊບບໍ່ ກິນບັກເປີ້ນ ແຊບ ຂໍຕົວກິນກ່ອນທຸກຄົນ ໄວ້ເຈີກັນໃນຄລິບວິດີໂອໜ້າເດີ ບາຍບາຍ ແຊບບໍ່ ໂອ້ຍແມ່ ວາຊາບິ ວ້າ ມ່ວນກວ່າໝູ່ ສົມລິດ ບາຍບາຍໄວ້ ບາຍບາຍ ບາຍບາຍດູ ບາຍບາຍເດີ ບາຍບາຍ ຈຸບຫຼານແດ່ ຈຸບຫຼານແດ່ ຈຸບຫຼານເດ້ ຈຸບຫຼານແນວໃດ ຈຸບຫຼານ ຈຸບຫຼານ ວ້າ ບາຍບາຍ.